ໃກ້ແລ້ວເນາະ ໃກ້ຈະໄດ້ຕັກບາດ ບາດນີ້ກໍມີແມ່ອອກ ແມ່ອອກຝຣັ່ງບໍ່ ຫຼືແມ່ອອກລາວ? ຄົນລາວປານໃດ ມັນຄືຝຣັ່ງປານໃດ ລາກເຂົ້າມາ ເພິ່ນກໍຈະໄດ້ມາທຳບຸນໃນເວລາເຊົ້າ ຊື່ແມ່ອອກຫຍັງ? ຊື່ຄູນຄຳ ຊື່ຄູນຄຳ ແມ່ອອກຄູນຄຳຢູ່ກັບເມືອງນີ້ບໍ່? ໂດຍ ເອົາ ຕັ້ງນະໂມເປັນຢູ່ບໍ່? ນະໂມຕັດສະ ນະໂມຕັດສະ ພະຄະວະໂຕ ເວົ້າໄດ້ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ທານັງເມ ທານັງເມ ປະລິສຸດທັງ ປະລິສຸດທັງ ນິບພານັງ ນິບພານັງ ປະລະມັງສຸຂັງ ປະລະມັງສຸຂັງ ນິບພານະ ນິບພານະ ປັດຈະໂຍໂຫຕຸ ປັດຈະໂຍໂຫຕຸ ຂ້ານ້ອຍ ຂ້ານ້ອຍ ຂໍນ້ອມຖວາຍ ຂໍນ້ອມຖວາຍ ຜ້າໄຕຣຈີວອນ ຜ້າໄຕຣຈີວອນ ເຂັມເງິນເຂັມຄຳ ເຂັມເງິນເຂັມຄຳ ທອງຄຳປິວ ທອງຄຳປິວ ຖວາຍບູຊາ ຖວາຍບູຊາ ພະລັດຕະນະໄຕ ພະລັດຕະນະໄຕ ຂໍຈົ່ງນຳມາ ຂໍຈົ່ງນຳມາ ຊຶ່ງຄວາມສຸກ ຊຶ່ງຄວາມສຸກ ຄວາມຈະເລີນ ຄວາມຈະເລີນ ທັງພົບນີ້ແລະພົບໜ້າ ທັງພົບນີ້ແລະພົບໜ້າ ຕະຫຼອດຊາດຢ່າງຍິ່ງ ຕະຫຼອດຊາດຢ່າງຍິ່ງ ຄືເຖິງພະນິບພານນັ້ນເທີ້ນ. ວາງໃສ່ຂັນ ຮັບພອນເດີ. ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ສິດທິ ທານັງ ລາພັງ ສຸຕິງ ພະກະຍັງ ສຸຂັງ ພະລັງ ສິລິ ອາຍຸ ຈາ ວັນໂນ ຈາ ໂພຄັງ ວຸດທິຈາ ຍັດສາວະ ສັດຕາວັດສາຈາ ອາຍຸ ຈາ ຊີວາ ສິດທິ ພະວັນຕຸເຕ. ບາດນີ້ກະເອົາທອງນີ້ອອກກ່ອນ ເພື່ອໄປຕິດລູກນິມິດຢູ່ໃນຫັ້ນລະ ທອງຄຳປິວ ໄປຕິດແລ້ວກໍຈັ່ງເອົານີ້ໄປນຳ ນີ້ຫັ້ນ ເອົາລົງທີ່ອັນຊ່ອງອັນທີ່ບໍ່ມີຜ້າຂາວເດ້. ເອົາລົງໃນ ນີ້ຜ້າເຈົ້ານີ້ກໍເອົາລົງໃສ່ຜ້າຂາວ ນີ້ຜ້າຂາວ ຕັ້ງຈິດອະທິຖານ ເອົາ ຂໍໃຫ້ໄດ້ດັ່ງຄຳມັກຄຳປາດຖະໜາ ຫຍັງກໍວ່າໄປເນາະ. ອາດຕະມາກໍຂໍອຳນວຍອວຍພອນໃຫ້ແກ່ແມ່ອອກທີ່ມາສ້າງມາທຳບຸນຕິດທອງລູກນິມິດສະບັບນີ້ ແມ່ອອກຕັ້ງອົກຕັ້ງໃຈປາດຖະໜາ ຈັ່ງໃດອັນເປັນແກ່ນໄປດ້ວຍຊອບ ປະກອບດ້ວຍສຸຈະລິດທຳແລ້ວ ຂໍຄວາມປາດຖະໜານັ້ນ ຈົ່ງໄດ້ສຳເລັດເລັວປານນັ້ນເທີ້ນເນາະ. ອາຍຸ ວັນໂນ ສຸຂັງ ພະລັງ. ຕິດນຳໝູ່ນັ້ນລະ ວ່າແຕ່ເພິ່ນຕິດກະຊື່ວ່າເຈົ້າໄດ້ຕິດທອງຄຳປິວຢູ່ໃນລູກນິມິດ. ການຕິດທອງຄຳປິວໃນລູກນິມິດຊື່ວ່າເຮົາໄດ້ບູຊາ ຫຼືວ່າປະດັບປະດາໃນລູກນິມິດອັນສວຍງາມ. ລູກນິມິດນີ້ເປັນເຄື່ອງໝາຍວ່າ ໃນສະຖານບ່ອນນີ້ເປັນສະຖານທີ່ຕັ້ງຂອງພັດທະສີມາສືບໄປຕະຫຼອດການນານ. ລູກນິມິດກໍຄືຫີນ, ຫີນເປັນຂອງແຂງແກ່ງ, ຄວາມໝັ້ນຄົງຖາວອນສືບຕໍ່ໄປ. ເຈົ້າກໍຄືກັນ, ໄດ້ສ້າງນ້ຳທຳບຸນຈັ່ງຊີ້ ກໍຖືວ່າຈະມີຄວາມໝັ້ນຄົງຖາວອນໃນຖານະການເປັນຢູ່ກໍດີ ຫຼືໃນຖານະໃດກໍດີ ກໍຈະມີຄວາມໝັ້ນຄົງເນາະ ມີຄວາມໝາຍ. ເອົາ ກາບສາມເທື່ອ ຂໍອະນຸໂມທະນາເດີ ແມ່ອອກຫຍັງເກາະ? ໂດຍ ສາທຸ ຄູນຄຳ. ແມ່ອອກຄູນຄຳ. ໂດຍ ໄດ້ມາທຳບຸນກ່ອນໝູ່ເລີຍໃນເຊົ້າວັນນີ້ເນາະ. ໂດຍ ເພາະວ່າບໍ່ມີເວລາຕອນແລງ. ເອົາ ຝາກຜູກແຂນເມືອໃຫ້ລູກໃຫ້ຫຼານ. ມີລູກແລ້ວບໍ່ລະ? ໂດຍ ມີລູກສອງຄົນ. ເອົາ ໄປໃຫ້ລູກເດີ. ເຈົ້າເອງກໍໄປໃຫ້ຜູ້ອື່ນຜູກໃຫ້ກໍໄດ້. ໃຫ້ ຂໍອີກເສັ້ນໜຶ່ງໃຫ້ຜົວ. ໂອ້ ພໍ່ອອກເຈົ້າເນາະ. ໄປໃຫ້ຜົວເດີ ໃຫ້ເຈົ້າໝັ້ນຄົງຖາວອນຄືຫີນແຂງແກ່ງເນາະ ໄດ້ທຳບຸນແລ້ວ. ຂໍຈະເລີນພອນ. ມີການຕັກບາດໃນເວລານີ້ອີກ ຕັກບາດຄູ່ມື້ ຄູ່ມື້ ບອກຕໍ່ກັນໄປ ການຈະໄດ້ຕັກບາດຢາດນ້ຳລ້ຳໄປ ຕັ້ງແຕ່ເລີ່ມແຕ່ວັນທີ 18 ໄປພຸ້ນແຫຼະ ຈົນວັນທີ 28 ວັນທີພຸ້ນລະ 28 ພຸ້ນລະ ຈຶ່ງຈະເປັນອັນວ່າປິດການສະຫຼອງສິນມາລົງ. ໃນເມື່ອເພິ່ນເປີດໂອກາດຈັ່ງຊີ້ເປັນເວລາຫຼາຍວັນ ເພື່ອວ່າໃຫ້ໂອກາດຍາດໂຍມທັງໃກ້ທັງໄກ ທັງທີ່ມາແລ້ວ ແລະ ບໍ່ໄດ້ມາ ຜູ້ມາແລ້ວ ຜູ້ທຳແລ້ວ ໃນບຸນກຸສົນ ຫາກວ່າຍັງມີສັດທາ ຍັງບໍ່ອີ່ມກັບບຸນກຸສົນ ກໍຂໍເຊີນມາທຳບຸນປິດທອງລູກນິມິດ ປິດທອງລູກນິມິດ ຖວາຍຜ້າໄຕຣຈີວອນ ແລ້ວກະເຂັມເງິນເຂັມຄຳ ມາຝາກຝັງໄວ້ໃນປືສິມ ເພື່ອສ້າງບຸນສ້າງກຸສົນໄວ້ ຜູ້ເອົາຄຳລົງມາໃສ່ ເອົາເຂັມທອງຄຳມາໃສ່ຢູ່ໃນປືສິມ ຖືວ່າຈະເປັນບຸນເປັນກຸສົນ ຄືໄດ້ຝັງວັດຖຸສຳຄັນໄວ້ ກໍຈະເປັນສິ່ງທີ່ອອກດອກອອກຜົນໄປ ທັງພົບນີ້ ແລະ ພົບໜ້າ. ເມື່ອອອກຕົນຍາດໂຍມໄດ້ສ້າງຄຸນງາມຄວາມດີແລ້ວ ທ່ານທັງຫຼາຍກໍຈະພາກພູມໃຈໃນຜົນງານ ຫຼືວ່າຜົນການກະທຳຂອງທ່ານໃນຄັ້ງນີ້. ອາດຕະມາພາບທັງຫຼາຍ ຈຶ່ງຂໍອະນຸໂມທະນາສາທຸການກັບທ່ານທັງຫຼາຍເດີ. ມື້ນີ້ກະມີພະມາຈາກພຸ້ນລະ ທັງໂຄໂນເລຍ ທັງວັດປ່າ ວັດປ່າເມືອງໂຄໂນເລຍພຸ້ນລະ ມາຈາກຈໍເຈຍສອງອົງ ຄືພະພໍ່ໃຫຍ່ຄຳພັນ ມິ່ງສຸວັນ ແລະ ພະອາຈານສາ ຈັນທະສາໂລ ເພິ່ນໄດ້ມາຮ່ວມເປັນພະສົງ ມາຮັບສາຍທານສັດທາ ຫຼືວ່າມາຮ່ວມງານ ເພື່ອຈະໄດ້ມີການຜູກພັດທະສີມາ ສືບທອດພະພຸດທະສາສະໜາ. ໄກປານໃດກໍໄດ້ມາຫາ ອອກຕົນຍາດໂຍມ ຈະໄດ້ທຳບຸນກັບພະສົງຫຼາຍຮູບນີ້ເນາະ. ຍາດໂຍມທັງຫຼາຍ ຫາກວ່າຜູ້ໃດໄດ້ມາແລ້ວ ກໍຢາກຈະມາປ່ອນເຂັມເງິນເຂັມຄຳ ຫຼືວ່າຢາກຈະມາຖວາຍຜ້າໄຕຣຈີວອນ ກໍຂໍເຊີນເດີ. ບັດນີ້ ເວລາຂອງເຮົາ ທຸກສິ່ງທຸກຢ່າງ ເຮົາກໍຍັງໄດ້ຮ່ວມກັນສ້າງນ້ຳກະທຳບຸນອີກເນາະ. ຕ່ວ່າກໍບໍ່ມີຫຍັງ ພະສົງທັງຫຼາຍກໍມີແຕ່ສະແດງຄວາມປີຕິຍິນດີ ອະນຸໂມທະນາ ເພິ່ນວ່າ ພຸດທະສັກກະລາດລ້ຳ ຂ້າມເຂດ 2000 ໂພທິຍານຕັດ ສ່ອງໂລກາກວ້າງ ປວງປະຊາເຮົານີ້ ບໍລິສັດທັງສີ່ ຮູ້ຈັກທຳເພິ່ນຊີ້ ດີຮ້າຍເພິ່ນວ່າມາ. ພໍ່ເອີຍແມ່ປ້າ ເພິ່ນບອກໄວ້ ນະລົກໃຫຍ່ ໃຫ້ໜີກາຍ ເພິ່ນວ່າ ເຮົາມາສະບາຍທັງຈິດທັງໃຈ ສ້າງກຸສົນເອົາໄວ້ ເພື່ອຈະເປັນປັດໄຈໃຫ້ນຳໄປທຸກໆຊາດເນາະ. ເກີດຊາດໜ້າຫວັງໄດ້ສູ່ວິມານ ພີ່ນ້ອງເອີຍ ເພິ່ນວ່າ ໃຜຜູ້ທຳບຸນສ້າງ ອານິສົງຊິໄດ້ດັງ ເພິ່ນວ່າ ອານິສົງຊິສົ່ງຍູ້ນຳເຈົ້າຕໍ່ໄປ. ເພິ່ນວ່າເຮົາມີຊັບໄວ້ຢ່າອາໄລຫຼາຍເດີ ເພິ່ນວ່າມາທຳຊັບນັ້ນໃຫ້ເປັນແກ່ນສານ ຊັບບໍ່ເປັນແກ່ນສານ ຝູງໝູ່ຂະໂມຍຍັງເອົາໄປໄດ້ ຊັບພາຍໃນຄືບຸນນັ້ນ ທານສິນພາວະນາ ເພິ່ນວ່າຢູ່ໃນຈິດໃນໃຈຂອງເຮົາ ຕົກນ້ຳກໍບໍ່ໄຫຼ ຕົກໄຟກໍບໍ່ໄໝ້ ບຸນນັ້ນບໍ່ມີໃຜລັກໄປໄດ້ ຂະໂມຍໄປໄດ້ຈັກສິ່ງ ຢູ່ສະເໝີ ພີ່ນ້ອງເອີຍ ມາເດີ ເພິ່ນວ່າຜູ້ໃດມາຮອດແລ້ວ ທຳຈິດໃຈໃຫ້ຜ່ອງແຜ້ວໃສງາມຄືແມ່ນ້ຳສາຍໃຫຍ່ ນ້ຳໃສແจ๋ວດັ່ງແກ້ວ ໃຈນັ້ນກໍໃຫ້ດັ່ງກັນເດີພີ່ນ້ອງເດີ. ມີແຕ່ບຸນກຸສົນເທົ່ານັ້ນ ຊິປັບປຸງໃຫ້ຈິດໃຈເຈົ້າໃສງາມຍິ່ງ. ຄັນວ່າເຮົາໄປເກືອກກົວເມົາມົວອະບາຍ ລາມົກທັງຫຼາຍກໍດີ ທຳບາບກຳກໍດີ ຈິດຊິເປັນມົນທິນ ບໍ່ຜ່ອງໃສສະເໝີດາບ. ເຮົາມາທຳຈິດໃຈໃຫ້ໃສນັ້ນໃສງາມຄືແວ່ນ ຕ້ອງມາໃຫ້ທານສິນພາວະນາຢູ່ຊຸມື້ ປານນັ້ນຈຶ່ງຈະດີ ພີ່ນ້ອງເອີຍ. ອາດຕະມາກໍຈຶ່ງຂໍອຳນວຍພອນໃຫ້ຜູ້ມາທຳບຸນຜູ້ທຸກທ່ານ ອາຍຸນັ້ນຂໍໃຫ້ຍືນຍາວໝັ້ນ 100 ປີເປັນເຂດ ວັນນະຂໍໃຫ້ໃສຜ່ອງເຫຼື້ອມເໝືອນແກ້ວໜ່ວຍມະນີ. ວ່າສຸຂານັ້ນຂໍໃຫ້ສຸກເລີດລ້ຳ ຢ່າຕ້ອຍຕ່ຳໃນມະນຸດ ໃຫ້ເຈົ້າສຸກທາງກາຍ ໃຫ້ສະບາຍ. ງານນ້ອຍກໍໄປ ງານໃຫຍ່ກໍໄປ ໄປວ່າແຕ່ນິມົນລະກໍໄດ້ໄປ. ເປັນຈັ່ງໃດພໍ່ອອກ ແມ່ອອກຄູນຄຳ ພໍ່ອອກອີ່ຫຍັງລະ ບໍ່ທັນໄດ້ຮູ້ຈັກຊື່ກັນເນາະ ມາເຮັດບຸນກ່ອນໝູ່ ກ່ອນຈະເມືອກໍໄດ້ຕັກບາດກ່ອນເດີ ໃຫ້ມັນຄົບບໍລິບູນ. ເມືອແລ້ວກໍຈະໄດ້ຄວາມພາກພູມໃຈເນາະ ວ່າມື້ນີ້ໄດ້ໄປທຳບຸນແຕ່ເຊົ້າແຕ່ຊຽວ ນຳຍາຄູຍາຊາ ສ້າງໄວ້ໃນວັດວາສາສະໜາ. ໂອ້ຍ ບໍ່ໄປໃສລະບຸນກໍດີ ຊິຢູ່ນຳໝູ່ເຈົ້າຕະຫຼອດໄປເດີ. ແມ່ອອກຜູ້ໃດແດ່ລະມາແລ້ວຫັ້ນ ມາແລ້ວກໍຫຍັບເຄາະ.